ພວກເຮົາຂໍສະເໜີພາບລວມຂອງວິຊາເຄື່ອງຈັກໄຟຟ້າສະຫຼັບ. ວິຊາເຄື່ອງຈັກໄຟຟ້າສະຫຼັບ ນອນໃນໝວດວິຊາເລືອກຂອງຄູຟີຊິກສາດປີ 3 ພາກຮຽນທີ 2 ລະຫັດວິຊາ 0902608 ຈຳນວນ 16 ອາທິດ 160 ຊົ່ວໂມງ ແລະ 4 ໜ່ວຍກິດ. ເມື່ອຮຽນຈົບວິຊານີ້ແລ້ວ, ນັກສຶກສາຈະສາມາດ ໜຶ່ງ ອະທິບາຍໄດ້ຫຼັກການປະກອບສ້າງ ແລະ ຫຼັກການເຄື່ອນໄຫວຂອງເຄື່ອງຈັກຜະລິດກະແສໄຟຟ້າ ແລະ ເຄື່ອງຈັກໃຊ້ພະລັງງານໄຟຟ້າ. ສອງ ນຳໃຊ້ເຄື່ອງວັດໄຟຟ້າອະເນກປະສົງໄດ້. ສາມ ຜະລິດໝໍ້ແປງໄຟຟ້າໂວນຕ່ຳໄດ້. ສີ່ ອະທິບາຍໄດ້ກ່ຽວກັບຫຼັກການປະກອບສ້າງ ແລະ ຫຼັກການເຄື່ອນໄຫວຂອງເຂື່ອນໄຟຟ້ານ້ຳຕົກ. ຫ້າ ເອົາຄວາມຮູ້ໄປໝູນໃຊ້ໃນການຮຽນການສອນຢູ່ໃນຊັ້ນມັດທະຍົມໄດ້. ເຊິ່ງເນື້ອໃນປະກອບມີຢູ່ແປດບົດ ດັ່ງນີ້. ບົດທີ 1 ການນຳໃຊ້ເຄື່ອງວັດແທກໄຟຟ້າ. ບົດທີ 2 ເຄື່ອງຈັກຜະລິດກະແສໄຟຟ້າສະຫຼັບ. ບົດທີ 3 ໝໍ້ແປງໄຟຟ້າ. ບົດທີ 4 ການດັດແປງກະແສໄຟຟ້າສະຫຼັບເປັນກະແສໄຟຟ້າກົງ. ບົດທີ 5 ເຄື່ອງຈັກໃຊ້ພະລັງງານໄຟຟ້າສະຫຼັບ. ບົດທີ 6 ການຜະລິດ ແລະ ການສົ່ງກະແສໄຟຟ້າທາງໄກ. ບົດທີ 7 ການເດີນສາຍໄຟຕາມອາຄານສະຖານທີ່ ແລະ ບົດທີ 8 ອັນຕະລາຍຈາກກະແສໄຟຟ້າ. ແຕ່ເນື່ອງຈາກວ່າວິຊາດັ່ງກ່າວຍັງບໍ່ທັນມີເອກະສານ, ບໍ່ທັນມີປຶ້ມຕຳລາການຮຽນການສອນ, ພວກເຮົາຈຶ່ງຕັດສິນໃຈດຳເນີນການຮຽນການສອນທີ່ເອີ້ນວ່າ ຊຸກຍູ້ບວກສົ່ງເສີມເທົ່າກັບສ້າງ, ສ້າງຊັບພະຍາກອນມະນຸດ, ໂດຍໄດ້ແບ່ງກຸ່ມຮັບຜິດຊອບແຕ່ລະບົດ ແລະ ເພື່ອເປັນກໍລະນີສຶກສາໃຫ້ຫຼາຍວິຊາ ທີ່ຍັງບໍ່ທັນມີເອກະສານ ຫຼື ປຶ້ມຕຳລາໃນການສິດສອນ ຫຼື ບາງວິທີການສິດສອນ, ເຊິ່ງພວກເຮົາໄດ້ມີບາດກ້າວ ແລະ ກິດຈະກຳລະອຽດດັ່ງນີ້. ບາດກ້າວທີ 1 ພວກເຮົາໄດ້ແບ່ງກຸ່ມນັກສຶກສາອອກເປັນແປດກຸ່ມ ຮັບຜິດຊອບແຕ່ລະບົດ ປະກອບມີແປດບົດ. ມອບໃຫ້ແຕ່ລະກຸ່ມຊອກຫາຂໍ້ມູນ ຫຼື ປຶ້ມຕຳລາທີ່ກ່ຽວຂ້ອງຈາກຫໍສະໝຸດ, ຈາກເວັບໄຊຕ່າງໆ. ນຳເອົາຂໍ້ມູນມາສຶກສາຄົ້ນຄວ້າ, ສົນທະນາພາຍໃນກຸ່ມ ແລ້ວຂຽນເນື້ອໃນທີ່ກ່ຽວຂ້ອງກັບບົດຮຽນຕາມຄອດເອົາລາຍ. ນຳພານັກສຶກສາຊອກຮູ້ຮ່ຳຮຽນນອກສະຖານທີ່ຕື່ມ ເຊັ່ນ ໄປແລກປ່ຽນບົດຮຽນນຳສະຖາບັນວິຊາຊີບລາວເກົາຫຼີ. ນອກຈາກນັ້ນ ຍັງໄດ້ທັດສະນະຕົວຈິງ ແລະ ເກັບກຳຂໍ້ມູນທີ່ເຂື່ອນນ້ຳງື່ມ 1. ບາດກ້າວທີ 2 ໃຫ້ແຕ່ລະກຸ່ມຜະລິດສື່ການຮຽນການສອນສອດຄ່ອງໃນແຕ່ລະບົດ. ໜຶ່ງ ເມື່ອຮ່າງກາຍປຽກນ້ຳ ເຊັ່ນ ຕີນ ມື ແຂນ ຂາ ບໍ່ຄວນຈັບ ຫຼື ສຳຜັດອຸປະກອນໄຟຟ້າ ຫຼື ເຄື່ອງໃຊ້ໄຟຟ້າ ເພາະອາດມີໄຟຟ້າຮົ່ວ ກໍຈະເຮັດໃຫ້ ບາດກ້າວທີ 3 ໃຫ້ແຕ່ລະກຸ່ມນຳສະເໜີບົດຂອງແຕ່ລະກຸ່ມເພື່ອແລກປ່ຽນການຮຽນຮູ້. ຜ່ານການຮຽນການສອນຕະຫຼອດພາກຮຽນທີ່ຜ່ານມາ, ພວກເຮົາມີຜົນສຳເລັດດັ່ງນີ້. ໜຶ່ງ ມີເນື້ອໃນບົດຮຽນພື້ນຖານແປດບົດ ພ້ອມສື່ປະກອບການຮຽນການສອນໃນແຕ່ລະບົດ. ສອງ ນັກສຶກສາໄດ້ເປັນເຈົ້າການໃນການຊອກຮູ້ແຫຼ່ງຂໍ້ມູນ ມາຂຽນເປັນເນື້ອໃນໃນແຕ່ລະບົດ ແລະ ໄດ້ໄປທັດສະນະຮຽນຮູ້ນອກສະຖານທີ່. ສາມ ນັກສຶກສາມີທັດສະນະໃນການຜະລິດສື່ປະກອບການຮຽນການສອນ ແລະ ສີ່ ນັກສຶກສາມີທັດສະນະໃນການນຳສະເໜີບົດ. ເຊິ່ງວ່າວິທີນີ້ນີ້ ສຳລັບຄູບາຄິດເອງເນາະ ຄິດວ່າວິຊານີ້ມັນກໍຈະເໝາະສົມກ່ຽວກັບນັກຮຽນລຸ້ນໃໝ່ ນັກຮຽນທີ່ວ່າຢູ່ໃນຍຸກຂອງຍຸກໄອທີ ຍຸກຂອງການນຳໃຊ້ເຕັກໂນໂລຢີເຂົ້າໃນການຮຽນການສອນ ຖືວ່າມີຄວາມເໝາະສົມຫຼາຍ ເພາະວ່າທຸກຄົນສາມາດໃຊ້ແນວຄິດຂອງຕົນເອງ ຫຼືວ່າສາມາດໃຊ້ວິທີຂອງການຂອງຕົວເອງໃນການຊອກຫາຂໍ້ມູນ ໃນການອອກແບບການຮຽນການສອນ ວ່າເຫັນດີນຳເນາະ. ອາຈານເພິ່ນຈະໃຫ້ຄວາມຊ່ວຍເຫຼືອທຸກໆຢ່າງ ບໍ່ວ່າລະດັບຄວາມທີ່ແບບບາງສິ່ງບາງຢ່າງທີ່ເຮົາບໍ່ເຂົ້າໃຈ ຫຼືວ່າເພິ່ນກໍສາມາດອະທິບາຍໃຫ້ເຮົາ ບໍ່ວ່າເຮົາຈະເອົາບົດຮຽນຈາກນອກ ເພິ່ນກໍມີຄຳແນະນຳໃຫ້ເຮົາມາເສີມເຕີມອີກ. ແລ້ວກໍອາຈານຄົນທີ່ແບບສອນວິຊາເພິ່ນຈະໃຫ້ພາສາລາວເນາະ ກໍຄືອາຈານລາວຈະກັນເອງ ແລ້ວກໍແບບມີເລື່ອງຫຍັງກໍສາມາດປຶກສາຫາລືກັນໄດ້ ແບບຄືຄົນແບບໃນຄອບຄົວດຽວກັນ ກໍຄືແບບບາງທີອາດຈະໃຊ້ແບບວ່າຄືຈັ່ງໝູ່ເພື່ອນແບບນີ້ເນາະ ແບບເຮົາບໍ່ຕ້ອງແບບໄປຊີຣຽສວ່າອາຈານຊິແບບບໍ່ໃຫ້ຄຳປຶກສາອີ່ຫຍັງປະມານນີ້. ການຮຽນແບບໃໝ່ນີ້ເຖິງຄວາມຮູ້ຈະບໍ່ແໜ້ນ ແຕ່ຮັບຮອງເລີຍວ່າຄວາມສາມາດມັນຈະມີການພັດທະນາຂຶ້ນເລື້ອຍໆ ບໍ່ວ່າຈະເປັນການພລິກໄວໃນການແກ້ໄຂບັນຫາເນາະ ໃນການຕອບຄຳຖາມ ໃນການນຳສະເໜີ ຫຼື ການສ້າງອຸປະກອນ ຫຼື ສື່. ສຳລັບຄູພວກເຮົາເອງກໍຄືຈະເປັນລັກສະນະຂອງການສື່ການສອນ ສ້າງສື່ການສອນ. ກຸ່ມອື່ນ ວິທີການຕໍ່ສາຍໄຟເຂົ້າໃນເຮືອນບໍ່ ວິທີລະມັດລະວັງຈາກສາຍໄຟບໍ່ ອີ່ຫຍັງປະມານນີ້ ຫຼາຍສິ່ງ. ສຳລັບຂໍ້ມູນ ສຳລັບຜົນໄດ້ຮັບຈາກວິຊານີ້ກໍເປັນວິຊາໜຶ່ງເນາະ ທີ່ວ່າເຮົາໄດ້ຄົ້ນຄວ້າບົດຮຽນ ແລ້ວກໍຈະເປັນວິຊາໜຶ່ງທີ່ສືບທອດຕໍ່ກັບການຮຽນການສອນທີ່ໃຊ້ສື່ການສອນເຂົ້າໃນການສອນ ເພື່ອທີ່ວ່າເຮົາຈະໄດ້ໄປສອນໃນອະນາຄົດ.